ຂ້ານ້ອຍຢາກເວົ້າເຖິງບັນດາ ຂ້ານ້ອຍກໍຮູ້ວ່າຫຼາຍໆທ່ານເນາະ ພີ່ນ້ອງເຮົານີ້ ຢູ່ທີ່ນີ້ກໍຕ່າງກໍມີຫຼາກຫຼາຍອາຊີບເນາະ ຄືຢ່າງເຊັ່ນຜູ້ປົກຄອງພູວຽງນີ້ ເພິ່ນກໍມີຮ້ານແປງລົດຂອງເພິ່ນ, ບາງຄົນກໍເປັນເຮັດກະເສດເນາະ, ບາງຄົນກໍເຮັດອາຊີບອື່ນໆ ເປັນຊ່າງສ້ອມແປງ ເປັນນັ້ນນີ້ຫຼາຍຢ່າງ, ບາງຄົນເປັນນັກສຶກສາ ເປັນນັກຮຽນ. ໃນຄຣິສຕະຈັກໄຊສະຫວ່າງເຮົານີ້ເຕັມໄປດ້ວຍ ເອີ້ນວ່າຫຼາກຫຼາຍອາຊີບເນາະ, ຫຼາກຫຼາຍອາຊີບ ຫຼາກຫຼາຍບຸກຄະລາກອນທີ່ຢູ່ໃນຄຣິສຕະຈັກເຮົາ. ແຕ່ກະເປັນສິ່ງໜຶ່ງທີ່ຫຼີກລ່ຽງບໍ່ໄດ້ ທີ່ຂ້ານ້ອຍຈະເວົ້າເຖິງ ຄືພີ່ນ້ອງຫຼາຍຄົນອາດຈະມີ ເອີ້ນວ່າບັນຫາຊີວິດສ່ວນຕົວແມ່ນບໍ່? ຂ້ານ້ອຍອາດຈະບໍ່ຮູ້ວ່າຜູ້ໃດມີບັນຫາອັນໃດໃນຊີວິດຂອງເຮົາເນາະ, ອາດຈະເປັນບັນຫາເລື່ອງເສດຖະກິດສ່ວນຕົວ, ເສດຖະກິດຄອບຄົວ, ເລື່ອງການຮຽນ, ເລື່ອງວຽກງານ, ເລື່ອງຄວາມຮັກບ່າວສາວ ຫຼືວ່າອັນໃດກໍຕາມ. ສິ່ງເຫຼົ່ານັ້ນມັນອາດຈະເຮັດໃຫ້ເປັນສິ່ງທີ່ບັ່ນທອນຈິດໃຈຂອງພີ່ນ້ອງ, ເຮັດໃຫ້ພີ່ນ້ອງຮູ້ສຶກວ່າ ໂອ້ ແບບບໍ່ມີກຳລັງໃຈໃນບາງຄັ້ງແມ່ນບໍ່? ເຮົາອາດຈະມີຄວາມກັງວົນ ຫຼືບາງເທື່ອເຮົາອາດຈະເກີດຄວາມຢ້ານ ຫຼືບໍ່ແນ່ໃຈທີ່ເຮົາຈະຕິດຕາມພະເຈົ້າ ຫຼືລວມໄປເຖິງການທີ່ເຮົາຈະມີສ່ວນໃນການຮັບໃຊ້ພະເຈົ້າ. ເຮົາອາດຈະມີຄວາມຮູ້ສຶກແບບນັ້ນເນາະ ຫຼາຍໆທ່ານ. ແຕ່ວ່າບາງເທື່ອເຮົາອາດຈະບໍ່ໄດ້ເວົ້າສູ່ກັນຟັງເນາະ, ແຕ່ວ່າບາງຄົນກະອະທິຖານເຜື່ອຂ້ານ້ອຍແດ່ເດີ, ຂ້ານ້ອຍມີບັນຫາເລື່ອງນັ້ນເລື່ອງນີ້ ເລື່ອງສຸຂະພາບເດີ ນັ້ນນີ້. ກະເປັນສິ່ງທີ່ຂອບຄຸນພະເຈົ້າ, ເປັນສິ່ງທີ່ດີທີ່ພີ່ນ້ອງເຮົາໄດ້ ເອີ້ນວ່າໄດ້ສື່ສານກັນເນາະ ເພື່ອໃຫ້ເຮົາໄດ້ອະທິຖານເຜື່ອກັນ. ຂ້ານ້ອຍຢາກຍົກຕົວຢ່າງຜູ້ໜຶ່ງໃນພະຄຳຂອງພະເຈົ້າ, ເພິ່ນກໍມີບັນຫາຄືກັນພີ່ນ້ອງ, ເພິ່ນກໍມີບັນຫາແບບບັນຫາໜັກ. ແຕ່ວ່າເຮົາຊິມາເບິ່ງວ່າວິທີການທີ່ເພິ່ນຜ່ານພົ້ນບັນຫານັ້ນມາໄດ້ແນວໃດ. ເຮົາຈະໄປເບິ່ງເລື່ອງລາວຂອງກະສັດດາວິດຮ່ວມກັນ ວ່າເພິ່ນມີວິທີການຕອບສະໜອງເມື່ອເພິ່ນປະສົບອຸປະສັກ ຫຼືວ່າບັນຫານັ້ນໄດ້ແນວໃດ. ຂ້ານ້ອຍໃສ່ຊື່ຫົວຂໍ້ນີ້ວ່າ ຈາກຜູ້ປະສົບໄພເນາະ ສູ່ຄວາມມີໄຊເໜືອບັນຫາ. ເຮົາຊິມາເບິ່ງກັນວ່າ ເອະ ກະສັດດາວິດນີ້ເພິ່ນປະສົບໄພແນວໃດ? ຖ້າພີ່ນ້ອງມີພະຄຳຂອງພະເຈົ້າ ຢາກຂໍພີ່ນ້ອງທີ່ຈະເປີດໄປໃນພະຄຳພີເພງສັນລະເສີນ ບົດທີ 27 ຂໍ້ 1 ເຖິງ 14 ຮ່ວມກັນ. ພະຄຳພີຂອງພະເຈົ້າ ພະຄຳເພງສັນລະເສີນເນາະ ບົດທີ 27 ຂໍ້ທີ 1 ເຖິງ 14. ເພື່ອບໍ່ໃຫ້ມັນດົນນານ ຫຼືວ່າເສຍເວລາເກີນໄປ ຂ້ານ້ອຍຈະຂໍອະນຸຍາດອ່ານ ແລະ ພີ່ນ້ອງຕິດຕາມນຳເນາະ, ພີ່ນ້ອງຕິດຕາມນຳ ຈະໄວກວ່າ. ຂ້ານ້ອຍຂໍອະນຸຍາດອ່ານພະຄຳຂອງພະເຈົ້າ ໃນພະຄຳພີເພງສັນລະເສີນ ບົດທີ 27 ຂໍ້ 1 ເຖິງ 14 ຊົງກ່າວວ່າ: ອົງພະຜູ້ເປັນເຈົ້າຊົງເປັນຄວາມສະຫວ່າງ ແລະ ເປັນຜູ້ຊ່ວຍໃຫ້ພົ້ນຂອງຂ້ານ້ອຍ. ຂ້ານ້ອຍຈະບໍ່ຢ້ານກົວຜູ້ໃດທັງນັ້ນ. ອົງພະຜູ້ເປັນເຈົ້າຊົງຄຸ້ມຄອງຂ້ານ້ອຍຈາກອັນຕະລາຍທຸກຢ່າງ ແລະ ຂ້ານ້ອຍກໍຈະບໍ່ຢ້ານກົວແຕ່ປະການໃດທັງສິ້ນ. ເມື່ອຄົນຊົ່ວໂຈມຕີຫາທາງທີ່ຈະສັງຫານ, ພວກເຂົາຈະຖືກຕ້ານທານໂດຍເຕະສະດຸດລົ້ມ. ເຖິງແມ່ນກອງທັບທັງໝົດອ້ອມຂ້ານ້ອຍໄວ້ທຸກແຈ, ຫົວໃຈຂອງຂ້ານ້ອຍກໍຈະບໍ່ຢ້ານກົວແຕ່ປະການໃດທັງສິ້ນ. ເຖິງແມ່ນເຫຼົ່າສັດຕູໂຈມຕີຂ້ານ້ອຍກໍຕາມ, ຂ້ານ້ອຍກໍຈະຍັງໄວ້ໃຈໃນອົງພະຜູ້ເປັນເຈົ້າ. ຂ້ານ້ອຍຂໍຈາກອົງພະຜູ້ເປັນເຈົ້າພຽງແຕ່ສິ່ງດຽວ, ແມ່ນສິ່ງດຽວເທົ່ານັ້ນທີ່ຂ້ານ້ອຍຢາກໄດ້ ຄື ໃຫ້ຂ້ານ້ອຍໄດ້ຢູ່ໃນພະວິຫານຂອງອົງພະຜູ້ເປັນເຈົ້າຕະຫຼອດໄປ, ເພື່ອຈະເບິ່ງຄວາມງາມຂອງອົງພະຜູ້ເປັນເຈົ້າ ແລະ ເພື່ອຈະພິຈາລະນາຮຽນຮູ້ພະອົງ. ໃນຍາມຍາກລຳບາກ, ພະອົງຈະເປັນຮົ່ມໃຫ້ຂ້ານ້ອຍ. ພະອົງຈະຮັກສາຂ້ານ້ອຍໄວ້ຢູ່ໃນພະວິຫານຂອງພະອົງ ແລະ ໃຫ້ຂ້ານ້ອຍຢູ່ເທິງໂງ່ນຫີນສູງຢ່າງປອດໄພ. ສະນັ້ນ, ຂ້ານ້ອຍຈຶ່ງມີໄຊເໜືອເຫຼົ່າສັດຕູທີ່ພາກັນລ້ອມຂ້ານ້ອຍຢູ່ນັ້ນ. ຂ້ານ້ອຍຈະຖວາຍບູຊາໃນພະວິຫານດ້ວຍສຽງໂຫ່ຮ້ອງຍິນດີ, ທັງຮ້ອງເພງສັນລະເສີນອົງພະຜູ້ເປັນເຈົ້າ. ຂ້າແດ່ອົງພະຜູ້ເປັນເຈົ້າ, ເມື່ອຂ້ານ້ອຍຮ້ອງຫາພະອົງ, ຂໍຊົງໂຜດຟັງເມດຕາ ແລະ ຕອບຂ້ານ້ອຍດ້ວຍ. ເມື່ອພະອົງກ່າວວ່າ, ຈົ່ງມານະມັດສະການເຮົາ, ຂ້ານ້ອຍຕອບວ່າ, ຂ້າແດ່ອົງພະຜູ້ເປັນເຈົ້າ, ຂ້ານ້ອຍຈະມາແທ້. ຂໍແຕ່ພະອົງຢ່າປິ່ນໜ້າໜີຈາກຂ້ານ້ອຍເລີຍ. ຂໍຢ່າຄຽດ ແລະ ໄລ່ຜູ້ຮັບໃຊ້ຂອງພະອົງໜີໄປ. ພະອົງເຄີຍເປັນຜູ້ຊ່ວຍກູ້ເອົາຂ້ານ້ອຍໄວ້. ຂໍຢ່າໜີຈາກ ແລະ ຢ່າປະປ່ອຍຂ້ານ້ອຍໄປເລີຍ. ໂອ້ ຂ້າແດ່ອົງພະຜູ້ເປັນເຈົ້າ ພະຜູ້ໃຫ້ພົ້ນຂອງຂ້ານ້ອຍ. ພໍ່ແມ່ຂອງຂ້ານ້ອຍອາດປະປ່ອຍຂ້ານ້ອຍໄປ, ແຕ່ອົງພະຜູ້ເປັນເຈົ້າຈະຮັກສາຂ້ານ້ອຍໄວ້. ຂ້າແດ່ອົງພະຜູ້ເປັນເຈົ້າ, ຂໍຊົງໂຜດສັ່ງສອນສິ່ງທີ່ພະອົງຢາກໃຫ້ຂ້ານ້ອຍກະທຳນັ້ນ. ໂຜດນຳພາໃນທາງທີ່ປອດໄພ, ເພາະຂ້ານ້ອຍມີສັດຕູຫຼາຍ, ແລະ ຢ່າປ່ອຍຂ້ານ້ອຍໃຫ້ເຫຼົ່າສັດຕູ ຜູ້ທີ່ມາໂຈມຕີດ້ວຍຄຳຕົວະ ແລະ ການຂົ່ມຂູ່. ຂ້ານ້ອຍໝັ້ນໃຈວ່າ ຂ້ານ້ອຍຈະເຫັນພະຄຸນຄວາມດີຂອງອົງພະຜູ້ເປັນເຈົ້າຢູ່ໃນຊີວິດນີ້. ຈົ່ງໄວ້ວາງໃຈ ແລະ ຈົ່ງມີຄວາມເຊື່ອໃນອົງພະຜູ້ເປັນເຈົ້າ. ຈົ່ງເຂັ້ມແຂງ ແລະ ຢ່າໝົດຫວັງໃນອົງພະຜູ້ເປັນເຈົ້າຈັກເທື່ອ. ຂໍພີ່ນ້ອງຮ່ວມໃຈກັນອະທິຖານອີກຄັ້ງໜຶ່ງ. ພະເຈົ້າບິດາ, ຂອບຄຸນອົງສຳລັບຖ້ອຍຄຳຂອງພະອົງທີ່ມາເຖິງຊີວິດຂອງພວກລູກທັງຫຼາຍ. ຂອບຄຸນອົງທີ່ໃຫ້ຕົວຢ່າງຂອງກະສັດດາວິດ ທີ່ຈະມາສອນ ແລະ ກໍເປັນກຳລັງໃຈໃຫ້ກັບພວກລູກທຸກຄົນ. ໄພ່ພົນຂອງພະອົງໃນທີ່ນີ້ ຂໍການເຈີມດ້ວຍຖ້ອຍຄຳຂອງພະອົງມາເຖິງລູກເອງ ທີ່ຈະແບ່ງປັນພີ່ນ້ອງທຸກໆຄົນທີ່ຈະໄດ້ຮັບອັນນັ້ນ ໃຫ້ເປັນເມັດພືດເມັດພັນໃນຖ້ອຍຄຳຂອງພະອົງທີ່ມາຈາກພະໂອດຂອງພະອົງ ເກີດຜົນໃນຊີວິດຂອງລູກ, ຈິດໃຈ, ຈິດວິນຍານຂອງລູກເຕີບໃຫຍ່ຂຶ້ນ ເພື່ອຊີວິດຂອງລູກນັ້ນຈະໄດ້ມີກຳລັງໃນການບົວລະບັດຮັບໃຊ້ພະອົງຕໍ່ໄປ ຈົນວັນທີ່ອົງຊົງສະເດັດກັບມາ. ນັ້ນຂໍຝາກຖ້ອຍຄຳຂອງພະອົງໄວ້ໃນໂອກາດຕໍ່ໄປ ແລະ ຂໍສັ່ງກຳຈັດສິ່ງທີ່ຈະມາຂັດຂວາງລົບກວນນັ້ນອອກໄປໃນນາມແຫ່ງອົງພະເຢຊູຄຣິດເຈົ້າ. ຝາກຖ້ອຍຄຳຕໍ່ໄປນີ້ໄວ້ກັບພະອົງ ພ້ອມກັນດ້ວຍຄວາມເຊື່ອໃນພະນາມແຫ່ງອົງພະເຢຊູຄຣິດເຈົ້າ. ອາແມນ. ໃນພະຄຳພີເພງສັນລະເສີນບົດທີ 27 ຕອນນີ້ກະ ກະສັດດາວິດ ເພິ່ນໄດ້ຂຽນຂຶ້ນມາໃນຊ່ວງເວລາທີ່ເອີ້ນວ່າເພິ່ນຖືກຕາມລ່າ, ເພິ່ນຖືກຕາມລ່າຈາກກະສັດຊາອູນຢູ່ໃນເວລານັ້ນນະ ໃນພະຄຳ 1 ຊາມູເອນ ແລະ ເພິ່ນໄດ້ຂຽນພະຄຳຕອນນີ້ຂຶ້ນມາເປັນເໝືອນກັບຄຳພາວະນາອະທິຖານຂອງເພິ່ນ, ເປັນການຂໍຄວາມຊ່ວຍເຫຼືອ, ເປັນການຂໍການປົກປ້ອງ, ເປັນການຂໍໃຫ້ພະເຈົ້າໄດ້ຊ່ອຍເພິ່ນໃຫ້ພົ້ນຈາກເຫຼົ່າສັດຕູຂອງເພິ່ນ. ດັ່ງນັ້ນ ຂ້ານ້ອຍຈຶ່ງໃສ່ໃນນີ້ບອກວ່າ ມີສີ່ວິທີການທີ່ກະສັດດາວິດນີ້ ເພິ່ນເຮັດເມື່ອເພິ່ນປະເຊີນກັບບັນຫາຊີວິດຂອງເພິ່ນເນາະ. ເຮົາຈະໄປເບິ່ງນຳກັນວ່າ ສີ່ວິທີການທີ່ເພິ່ນເຮັດນີ້ ເພິ່ນເຮັດແນວໃດ? ອັນທີໜຶ່ງເລີຍຄື ຢ່າຕື່ນຕົກໃຈ ແຕ່ໃຫ້ເພິ່ງພາໃນພະເຈົ້າ. ຢ່າໃຫ້ເຮົາໄດ້ແບບ ເມື່ອເກີດເຫດການໃດໜຶ່ງຂຶ້ນ ຢ່າໃຫ້ເຮົາໄດ້ແບບຕົກອົກຕົກໃຈໂດຍຂາດສະຕິ, ແຕ່ວ່າໃຫ້ເຮົາໄດ້ເອີ້ນວ່າໄດ້ຄິດເຖິງອົງພະຜູ້ເປັນເຈົ້າກ່ອນ. ຫຼາຍຄັ້ງໃນຊີວິດເຮົາ ເຮົາອາດຈະມີຄວາມກັງວົນ ແມ່ນບໍ່ພີ່ນ້ອງ? ມີຄວາມກັງວົນໃຈຫຼາຍຢ່າງ, ກັງວົນເຖິງອະນາຄົດວ່າຊິເປັນແນວໃດ. ບາງຄົນເປັນນັກຮຽນນັກສຶກສາ ກັງວົນວ່າຮຽນຈົບແລ້ວຊິໄປເຮັດວຽກຫຍັງ? ຊິຮັບໃຊ້ຕໍ່ໄປດີບໍ່? ຊິກັບບ້ານບໍ່? ຊິເຮັດຫຍັງ? ເຮົາມີຄຳຖາມຫຼາຍຢ່າງ, ມັນຈະລົ້ມເຫຼວບໍ່? ເຮົາຄິດໄປຕ່າງໆນານາ ແມ່ນບໍ່ພີ່ນ້ອງ? ຜູ້ທີ່ເປັນຄົນໂສດກໍຄິດເລື່ອງຊີວິດຄູ່, ໂອ້ ຊິມີແຟນນຳເຂົາຢູ່ບໍ່ນໍເຮົານີ້? ອາຍຸກະຊິເຂົ້າເລກ 4 ແລ້ວຊີ້ເນາະ. ອັນນີ້ຂ້ານ້ອຍບໍ່ໄດ້ເວົ້າເຖິງພີ່ນ້ອງຜູ້ໃດເດີ, ຂ້ານ້ອຍຍົກຕົວຢ່າງຊື່ເນາະ. ຫຼືວ່າບາງຄົນມີລູກກະຍາກນຳຄອບຄົວແມ່ນບໍ່? ອາດຈະບໍ່ຄືແບບຊີວິດໂສດ. ບາງຄົນມີເມຍ ຍົກຕົວຢ່າງຊື່ເດີພີ່ນ້ອງ, ບາງຄົນມີສາມີ. ຄືໝາຍຄວາມວ່າ ແຕ່ລະຄົນກໍມີຄວາມຍາກແຕ່ລະອັນທີ່ແບບແຕກຕ່າງກັນເນາະ. ເຮົາຄິດໄປເຖິງແບບບັນຫາຮ້ອຍພັນປະການເນາະ, ຮ້ອຍຢ່າງພັນປະການ, ແລ້ວກໍມັນເປັນສິ່ງທີ່ມະນຸດເຮົານີ້ກັງວົນທຸກຄົນ ແລະກະທຸກຄົນກໍປະເຊີນກັບສິ່ງເຫຼົ່ານີ້ຢູ່ເນາະ. ບໍ່ວ່າເຮົາຊິເປັນໃຜກໍຕາມ, ເຮົາຈະເປັນຄຣິສຕຽນ ຫຼືບໍ່ເປັນຄຣິສຕຽນ, ທຸກຄົນທີ່ຢູ່ໃນໂລກນີ້ ເຮົາປະເຊີນກັບສິ່ງເຫຼົ່ານີ້ຮ່ວມກັນເນາະ. ເພາະວ່າເຮົາຢູ່ໃນໂລກທີ່ເຕັມໄປດ້ວຍ ແມ່ນຫຍັງພີ່ນ້ອງ? ຖ້າວ່າເສດຖະກິດບໍ່ດີ ມັນກໍກະທົບກັນແມ່ນບໍ່ພີ່ນ້ອງ? ກະທົບກັບຊີວິດຄອບຄົວຂອງເຮົາ, ຊີວິດສ່ວນຕົວຂອງເຮົາ. ຖ້າວ່າເລື່ອງອື່ນໆທີ່ມັນບໍ່ດີ ມັນກໍກະທົບກັບເຮົາແນ່ນອນ, ເພາະວ່າເຮົາຢູ່ໃນໂລກນີ້. ແຕ່ໃນພະຄຳຂອງພະເຈົ້າ, ພະຄຳ 1 ເປໂຕ ບົດ 5 ຂໍ້ 7 ບອກວ່າ, ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ແຕ່ຈັ່ງໃດກໍດີ, ເຮົາອາດຈະມີຄວາມກະວົນກະວາຍ, ອາດຈະມີຄວາມຢ້ານ, ຄວາມວິຕົກກັງວົນ ແຕ່ວ່າຖ້ອຍຄຳພະເຈົ້າໜູນໃຈບອກວ່າ ໃຫ້ເຮົານັ້ນມອບຄວາມກັງວົນກະວາຍນັ້ນໃຫ້ກັບພະເຈົ້າ ເພາະວ່າພະອົງບໍ່ໄດ້ປະຖິ້ມເຮົາ ພະອົງຊົງຫ່ວງໃຍເຮົາທັງຫຼາຍຢູ່ ເພາະວ່າເຮົານີ້ຄືລູກຂອງພະອົງ ແລະ ພະອົງ ເອີ້ນວ່າພະອົງບໍ່ສາມາດທີ່ຈະຖິ້ມລູກຂອງພະອົງໄດ້. ເພາະວ່າຫຍັງ? ເພາະວ່າເຮົານີ້ຄືຝີພະຫັດຂອງພະເຈົ້າ. ດັ່ງນັ້ນຢາກໃຫ້ໝັ້ນໃຈໃນພະສັນຍາຂອງພະເຈົ້າ ດັ່ງໃນພະຄຳເພງສັນລະເສີນບົດທີ 27 ທີ່ເຮົາໄດ້ອ່ານໄປ ໃນຂໍ້ທີ 1 ບອກວ່າ ອົງພະຜູ້ເປັນເຈົ້າຊົງເປັນຄວາມສະຫວ່າງ ແລະ ເປັນຜູ້ທີ່ຊ່ວຍໃຫ້ພົ້ນຂອງຂ້ານ້ອຍ. ຂ້ານ້ອຍຈະບໍ່ຢ້ານກົວຜູ້ໃດທັງນັ້ນ. ພະເຈົ້າຢາເວຊົງຄຸ້ມຄອງຂ້ານ້ອຍຈາກອັນຕະລາຍທຸກຢ່າງ ແລະ ຂ້ານ້ອຍຈະບໍ່ຢ້ານກົວແຕ່ປະການໃດທັງສິ້ນ. ໃນພະຄຳພະເຈົ້າບອກວ່າ ພະເຈົ້າຂອງເຮົາພະອົງຄືຄວາມສະຫວ່າງ ແມ່ນບໍ່? ໃນພະຄຳໂຍຮັນກໍບອກວ່າ ພະເຢຊູຄຣິດມັນເປັນຄວາມສະຫວ່າງທີ່ເຂົ້າມາໃນໂລກນີ້ເນາະ ເຂົ້າມາໃນໂລກນີ້ ສ່ອງສະຫວ່າງເຂົ້າມາໃນໂລກນີ້ ໂລກແຫ່ງຄວາມມືດນີ້. ຂ້ານ້ອຍຍົກຕົວຢ່າງ ຄັນເວົ້າເຖິງຄວາມແຈ້ງ ຄວາມສະຫວ່າງ ພີ່ນ້ອງກໍຊິເຂົ້າໃຈງ່າຍ. ຕົວຢ່າງ ເຮົາໄປຕອນກາງຄືນແມ່ນບໍ່? ຕົວຢ່າງຖ້າວ່າເຮົາອາດຈະໄປຢູ່ທົ່ງນາ ຫຼືຢູ່ປ່າກໍດີ ຖ້າເຮົາໄປແລ້ວເຮົາບໍ່ມີຫຍັງແບບເຍືອງທາງເລີຍ ເຮົາຄິດພາບວ່າເຮົາຊິຮູ້ສຶກແນວໃດພີ່ນ້ອງ? ເຮົາຍ່າງໄປກາງຄືນແລ້ວແບບບໍ່ເຫັນຫຍັງເລີຍ ບໍ່ມີຫຍັງເຍືອງທາງເລີຍ ເຮົາຊິຮູ້ສຶກແບບວິຕົກກັງວົນແມ່ນບໍ່? ຮູ້ສຶກຢ້ານ ເຮົາຊິງົມເທົ້າໄປ ເຮົາບໍ່ຮູ້ວ່າທາງໜ້າເຮົານີ້ມັນແມ່ນຫຍັງ? ມັນແມ່ນເຫວບໍ່ ຫຼືມັນແມ່ນຫຍັງ? ເຮົາອາດຈະໄປຢຽບໜາມ ເຮົາອາດຈະໄປເຕະຕໍ ເຮົາອາດຈະໄປຕຳນັ້ນຕຳນີ້ ຫຼືຮ້າຍແຮງໄປກວ່ານັ້ນ ເຮົາອາດຈະໄປຢຽບຫາງງູພິດກໍໄດ້. ຂ້ານ້ອຍບໍ່ຢາກໃຊ້ຄຳວ່າຢຽບຫົວ ຄັນຢຽບຫົວມັນກໍຄືຊິບໍ່ຕອດດອກນະ ມັນກໍຄືຊິເສັດແຫຼະ. ບາງທີເຮົາໄປຢຽບຫາງມັນ ມັນກໍອາດຈະກັດເຮົາໄດ້ ເພາະວ່າຫຍັງ? ເຮົາບໍ່ເຫັນ ກາງຄືນເຮົາບໍ່ເຫັນ ເຮົາບໍ່ມີຫຍັງສ່ອງເຍືອງທາງເຮົາເລີຍ. ແຕ່ຖ້າວ່າ ພີ່ນ້ອງຫຼາຍຄົນມີໂທລະສັບເນາະ ຕົວຢ່າງວ່າເຮົາມີເປີດແຟລດໃນໂທລະສັບເຍືອງ ຢ່າງໜ້ອຍອາດຈະບໍ່ຮຸ່ງແຮງເທົ່າກັບໂຄມໄຟທີ່ໃຫຍ່ ຢ່າງໜ້ອຍເຮົາມີແສງໄຟຈາກໂທລະສັບ ເຮົາກໍອຸ່ນໃຈແມ່ນບໍ່? ເພາະວ່າຫຍັງ? ເພາະວ່າເຮົາເຫັນສິ່ງທີ່ຢູ່ອ້ອມຂ້າງເຮົາ ເຮົາເຫັນທາງ ແລະ ສິ່ງທີ່ເໜືອໄປກວ່ານັ້ນກໍຄື ຖ້າເຮົາມີສະປອດໄລ້ເດ້ ເຮົາມີໂຄມທີ່ແບບໃຫຍ່ໆເລີຍເນາະ ແບບຄູ່ມື້ນີ້ເຂົາເຈົ້າກໍຜະລິດມາແບບລະດັບແສງທີ່ແບບວ່າສ່ອງໃຫ້ເຫັນປານກາງເວັນນີ້ກໍມີ. ຂ້ານ້ອຍເຄີຍເຫັນໃນໂຄສະນາ ແຕ່ບໍ່ຮູ້ວ່າມັນເປັນແນວນັ້ນແທ້ບໍ່ເນາະ ຜູ້ປົກຄອງ. ໝາຍວ່າມັນມີໄຟທີ່ແບບທັນສະໄໝ ແລ້ວກໍສາມາດສາກແບັດໃນໂຕ ແລ້ວກໍໄປເຍືອງໃຫ້ເຫັນທາງເວລາທີ່ເຮົາໄປໄດ້. ມັນເປັນຄວາມສະດວກສະບາຍ. ດັ່ງນັ້ນ ຖ້າເຮົາເຫັນທາງ ເຮົາກໍຊິອຸ່ນໃຈແມ່ນບໍ່? ເວລາກາງຄືນ. ເຊັ່ນດຽວກັນ ພະເຈົ້າຂອງເຮົານີ້ ພະອົງເປັນແສງສະຫວ່າງທີ່ເຍືອງທາງໃຫ້ກັບເຮົາ. ພະອົງຄືແສງສະຫວ່າງທີ່ເຍືອງອະນາຄົດຂອງເຮົາ. ເຮົາອາດຈະບໍ່ຮູ້ ເຮົາບໍ່ເຫັນອະນາຄົດເຮົາ. ເຮົາບໍ່ຮູ້ວ່າຊິໄປແນວໃດ ຢ່າງທີ່ຂ້ານ້ອຍໄດ້ເວົ້າເບື້ອງຕົ້ນວ່າ ເຮົາບໍ່ຮູ້ວ່າອະນາຄົດເຮົາຊິເປັນແນວໃດ. ແຕ່ວ່າຈັ່ງໃດກໍດີ ພະຄຳພະເຈົ້າວ່າໃຫ້ເຮົານີ້ມອບຝາກໄວ້ກັບພະອົງ ເພາະວ່າພະເຈົ້າ ພະອົງຄືແສງເຍືອງທາງອະນາຄົດຂອງເຮົາ. ແລະ ເມື່ອເຮົາມີພະອົງ ເຮົາກໍຊິເຫັນວ່າອະນາຄົດຂອງເຮົານີ້ມັນເປັນແນວໃດ. ເຮົາຊິໄປຕົກຂຸມບໍ່? ເຮົາກໍຊິຍ່າງຂ້າມໄດ້ ເຮົາຊິຫຼີກໄດ້. ເຮົາຊິຕົກບວກບໍ່? ເຮົາຊິຕົກໜອງ? ເຮົາເຫັນ. ເພາະວ່າຫຍັງ? ພະເຈົ້າພະອົງຄືແສງສະຫວ່າງໃຫ້ກັບເຮົາ ເຍືອງທາງອະນາຄົດໃຫ້ກັບເຮົາ. ແລະ ເຮົາກໍຮູ້ວ່າຊີວິດເຮົານີ້ ເຮົາທີ່ເປັນລູກຂອງພະເຈົ້າ ເຮົາຮູ້ວ່າຊີວິດເຮົານີ້ ຫຼັງຈາກໂລກນີ້ໄປ ເຮົາຊິໄປໃສ ແມ່ນບໍ່? ແຕ່ວ່າຫຼາຍຄົນທີ່ອາດຈະຍັງບໍ່ຮູ້ຈັກພະເຈົ້າ ເຂົາເຈົ້າອາດຈະຍັງບໍ່ຮູ້ວ່າຊີວິດຫຼັງຈາກໂລກນີ້ແຫຼະໄປໃສ. ຊີວິດຫຼັງຈາກໂລກນີ້ເປັນຊີວິດທີ່ດີແຫຼະ ດີທີ່ສຸດແຫຼະ. ແຕ່ວ່າຕອນນີ້ເຮົາກໍຫຼາຍຄົນກໍບໍ່ໄດ້ປາດຖະໜາຢາກຟ້າວໄປແມ່ນບໍ່? ອາດຈະມີພີ່ນ້ອງບາງຄົນເຮົາທີ່ເບິດພາລະກິດຂອງເພິ່ນແລ້ວ ເພິ່ນກໍໄປຖ້າກ່ອນເຮົາເນາະ ອາຈານພຸດທະສອນເນາະ. ເຮົາກໍຍັງບໍ່ທັນໄດ້ຟ້າວຢາກໄປ ເຮົາບໍ່ທັນເຮັດພາລະກິດແລ້ວ. ເປັນຫຍັງຂ້ານ້ອຍຄືເນາະນຳອາຈານພຸດທະສອນ? ເພາະວ່າເວລາເພິ່ນເທດສະໜາ ເພິ່ນກໍເນາະນຳຂ້ານ້ອຍ ຂ້ານ້ອຍກໍເລີຍຢ້ານ ຫຍັງເກາະ ຢ້ານເພິ່ນ ເອີ້ນວ່າຫຍັງເກາະ ບໍ່ເປັນການເອົາປຽບເພິ່ນເນາະ ບໍ່ເປັນການເອົາປຽບເພິ່ນ ຂ້ານ້ອຍກໍເລີຍເນາະນຳເພິ່ນ. ເຮົາກັບມາເຖິງຖ້ອຍຄຳພະເຈົ້າ ແຕ່ວ່າຈັ່ງໃດກໍດີ ເຖິງວ່າເຮົາໃຊ້ຊີວິດຢູ່ໃນໂລກນີ້ ເຮົາໃຊ້ຊີວິດໄປ ເຮົາອາດຈະມີຄວາມກັງວົນ ມີຄວາມສັບສົນ ບໍ່ຮູ້ວ່າຊິເຮັດແນວໃດ. ແຕ່ວ່າສິ່ງທີ່ເຮົາ ມີຕ່າງຈາກຄົນອື່ນ ຄືເຮົາມີອົງພະຜູ້ເປັນເຈົ້າ ຜູ້ທີ່ເປັນຄວາມຫວັງຂອງເຮົາເນາະ ຜູ້ທີ່ເປັນພະເຈົ້າ ຜູ້ທີ່ຍິ່ງໃຫຍ່ ແລະກະເປັນຈອມໂຍທາ ຜູ້ທີ່ເອີ້ນວ່າມີພະກຳລັງທີ່ເຂັ້ມແຂງ ບໍ່ຢ້ານກົວອັນໃດ ດັ່ງທີ່ທີມນະມັດສະການໄດ້ນະມັດສະການໄປ. ຂ້ານ້ອຍກໍບໍ່ໄດ້ນັດກັບທີມນະມັດສະການເນາະ ການແບ່ງປັນກັບການນະມັດສະການ ແຕ່ວ່າຮູ້ສຶກວ່າພະວິນຍານບໍລິສຸດໄດ້ນຳ ແລະໃຫ້ມັນແມັດກັນໃນສິ່ງທີ່ຂ້ານ້ອຍຢາກແບ່ງປັນມື້ນີ້ກັບບົດເພງທີ່ຮ້ອງໄປ. ພະເຈົ້າຂອງເຮົາ ພະອົງບໍ່ໄດ້ເປັນແຕ່ຄວາມສະຫວ່າງເທົ່ານັ້ນ, ແຕ່ພະອົງຊົງເປັນທາງແຫ່ງຄວາມລອດ. ພະອົງຄືພະຜູ້ໂຜດໃຫ້ພົ້ນຂອງເຮົາ ແລະໃນພະອົງນັ້ນມີຄຳຕອບ. ພະອົງມີຄຳຕອບ, ພະອົງມີທາງອອກສະເໝີໃຫ້ກັບເຮົາ. ພະອົງບໍ່ເຄີຍຊ້າ, ແຕ່ວ່າພະອົງມາທັນເວລາສະເໝີ ໃນເວລາຂອງພະອົງ. ເຊື່ອວ່າໃນນີ້ ພີ່ນ້ອງຫຼາຍຄົນໃນນີ້ນີ້ ເອີ້ນວ່າປະສົບພົບພໍ້ກັບປະສົບການ ຫຼືວ່າຄຳພະຍານຊີວິດກັບພະເຈົ້າຫຼາຍຄົນ ແມ່ນບໍ່? ຂ້ານ້ອຍກະໄດ້ຍິນພີ່ນ້ອງຂຶ້ນມາເປັນພະຍານໃຫ້ຟັງຫຼາຍຄັ້ງວ່າ ເມື່ອເຮົາມີບັນຫາອັນນີ້ ພະເຈົ້າມາທັນ, ພະເຈົ້າຊ່ອຍເຮົາ ເຮັດໃຫ້ເຮົານີ້ຜ່ານພົ້ນໄປ. ດັ່ງໃນພະຄຳຂອງພະເຈົ້າ ພະຄຳເພງສັນລະເສີນ ບົດທີ 27 ຂໍ້ 2 ຂໍ້ 3 ຊົງກ່າວວ່າ ເມື່ອຄົນຊົ່ວໂຈມຕີ ທັງຫາທາງທີ່ຈະສັງຫານ, ພວກເຂົາກໍຈະຖືກຕ້ານທານໂດຍການເຕະສະດຸດລົ້ມ. ເຖິງແມ່ນກອງທັບທັງໝົດອ້ອມຂ້ານ້ອຍໄວ້ທຸກແຈ, ຫົວໃຈຂອງຂ້ານ້ອຍກໍຈະບໍ່ຢ້ານກົວແຕ່ປະການໃດທັງສິ້ນ. ເຖິງແມ່ນເຫຼົ່າສັດຕູໂຈມຕີຂ້ານ້ອຍກໍຕາມ, ຂ້ານ້ອຍກໍຈະຍັງໄວ້ວາງໃຈໃນອົງພະຜູ້ເປັນເຈົ້າ. ນີ້ຄືສິ່ງທີ່ເປັນຖ້ອຍຄຳທີ່ກະສັດດາວິດເພິ່ນໄດ້ປຸກເລົ້າໃນຈິດໃຈຂອງເພິ່ນ ນະເວລານັ້ນທີ່ເພິ່ນຖືກຕາມລ່າຈາກເຫຼົ່າສັດຕູເນາະ ແລະເພິ່ນກໍມີສັດຕູອ້ອມຂ້າງອີກ ແລະກໍຖືກຕາມລ່າອີກ ແຕ່ວ່າເພິ່ນໄດ້ປຸກເລົ້າຫົວໃຈຂອງເພິ່ນນີ້ດ້ວຍຖ້ອຍຄຳຂອງພະເຈົ້າ ບອກວ່າ ໃນເວລາທີ່ເພິ່ນແບບກຳລັງຢ້ານກົວ, ຄວາມຢ້ານນະມັນກຳລັງແບບຄືບຄານເຂົ້າມາ. ມັນເປັນແນ່ນອນແຫຼະ ຄວາມຢ້ານ ຫຼືວ່າຄວາມກັງວົນນີ້ ມັນເປັນສິ່ງທີ່ເກີດຂຶ້ນໄດ້ກັບທຸກໆຄົນ. ມັນເປັນເໝືອນກັບຄວັນທີ່ມັນແບບກຳລັງລອຍມາ ລອຍມາຫາເຮົາ ແລະເຮົາຊິເຮັດແນວໃດກັບມັນ? ໃນພະຄຳຂອງພະເຈົ້າບອກວ່າ ໃຫ້ເຮົານີ້ໃຊ້ຖ້ອຍຄຳຂອງພະເຈົ້ານີ້ ເໝືອນກັບ ພີ່ນ້ອງຄືເຫັນພາບຄວັນກຳລັງລອຍມາຫາເຮົາ ແລະເຮົາມີພັດລົມຕົວໜຶ່ງ ມີພັດລົມຕົວໜຶ່ງ ອາດຈະເປັນພັດລົມໃຫຍ່ໆກໍໄດ້. ຂ້ານ້ອຍຄິດເຖິງຢູ່ໂບດເກົ່າເນາະ ໃຊ້ພັດລົມປະຈຳ ຕອນນີ້ກໍຢູ່ບ່ອນຮ້ານ ໂຮງອາຫານຂອງເຮົາ ຂອງຄຣິສຕະຈັກເຮົາ. ຖ້າມີພັດລົມໃຫຍ່ໆແບບນັ້ນ ຫຼືພັດລົມທີ່ຢູ່ດ້ານລຸ່ມກໍດີ ທີ່ແບບແຮງໆເນາະ ພັດຄວັນທີ່ມັນແບບກຳລັງລອຍມາ ພັດອອກໄປ. ເຊັ່ນດຽວກັນ ເຮົາເຫັນພາບວ່າ ຄວັນທີ່ລອຍເຂົ້າມານັ້ນ ມັນປຽບເໝືອນກັບຄວາມກັງວົນໃຈຂອງເຮົາ, ປຽບເໝືອນກັບຄວາມຢ້ານຂອງເຮົາທີ່ເກີດຂຶ້ນໃນໃຈເຮົາ ແລະເຮົາໃຊ້ຖ້ອຍຄຳຂອງອົງຜູ້ເປັນເຈົ້ານີ້ຕໍ່ສູ້ກັບມັນ, ຕໍ່ສູ້ໂດຍສະເພາະໃນຈິດໃຈຂອງເຮົານີ້. ເພາະວ່າຖ້ອຍຄຳຂອງພະເຈົ້ານີ້ເປັນພະແສງຂອງພະວິນຍານ ຫຼືວ່າເປັນດາບ ກໍຄືພະຄຳຂອງພະເຈົ້ານີ້ ໃນພະຄຳເອເຟໂຊບົດທີ 6 ຂໍ້ 17 ໄດ້ເວົ້າເຖິງເລື່ອງນີ້. ດັ່ງນັ້ນ ໃຫ້ເຮົາໄດ້ປຸກເລົ້າຄວາມເຊື່ອທີ່ຢູ່ໃນໃຈຂອງເຮົານີ້ຂຶ້ນມາ ຄືກ່າວຖ້ອຍຄຳຂອງພະເຈົ້າ, ກ່າວເຖິງພະສັນຍາຂອງພະອົງ, ກ່າວວ່າສິ່ງທີ່ພະອົງໄດ້ສັນຍາກັບເຮົາ, ພະອົງວ່າຈະປົກປ້ອງຄຸ້ມຄອງເຮົາ, ພະອົງຈະຢູ່ກັບເຮົາ. ໃຫ້ເຮົາກ່າວມັນອອກໄປ ແລ້ວໄຊຊະນະຈະເກີດຂຶ້ນ ເວລາທີ່ເຮົາກ່າວສິ່ງເຫຼົ່ານັ້ນອອກໄປ, ເພາະວ່າປາກຂອງເຮົາ ພະເຈົ້າໄດ້ຊົງເຈີມໄວ້ແລ້ວ. ດັ່ງນັ້ນ ຖ້າເຮົາຟັງ ເອີ້ນວ່າຟັງ ເຮົາອາດຈະເຄີຍຟັງນັກເວົ້າທີ່ແບບ ເຂົາເຈົ້າອາດຈະເວົ້າແບບດູດີເນາະ, ອາດຈະມີແບບວາທະສິນ ເວົ້າແບບຄັກເນາະ, ແຕ່ວ່າສິ່ງເຫຼົ່ານັ້ນອາດຈະເປັນເລື່ອງທີ່ຮູ້ສຶກແບບຮຶກເຫີມໄດ້ໜຶ່ງ ແລ້ວກະຈາງໄປ. ແຕ່ວ່າພະສັນຍາຂອງພະເຈົ້ານີ້ຈະເປັນຈິງຢູ່ສະເໝີ, ຈະບໍ່ໄດ້ເຄີຍຈາງໄປເລີຍ. ເພາະວ່າຫຍັງ? ພະສັນຍາຂອງພະເຈົ້າກໍຢູ່ໃນຖ້ອຍຄຳຂອງພະເຈົ້ານີ້ ບໍ່ເຄີຍຈາງໄປໃສ. ດັ່ງນັ້ນ ໃຫ້ເຮົາຍຶດຖືໝັ້ນໃຈໃນຖ້ອຍຄຳຂອງພະເຈົ້າ. ດັ່ງໃນພະຄຳເພງສັນລະເສີນບົດທີ 23 ຂໍ້ 4 ບອກວ່າ ເຖິງວ່າຈະຜ່ານຫ້ອມພູອັນມືດໜາ, ຂ້ານ້ອຍກໍຈະບໍ່ຢ້ານກົວ, ເພາະພະອົງຢູ່ດ້ວຍ, ໄມ້ຄ້ອນ ແລະ ໄມ້ເທົ້າຂອງພະອົງກໍປົກປ້ອງຮັກສາຂ້ານ້ອຍໃຫ້ພົ້ນ. ອາແມນ ພີ່ນ້ອງ, ອາແມນ. ຂອບຄຸນພະເຈົ້າທີ່ພະເຈົ້າໄດ້ສັນຍາວ່າພະອົງຈະຢູ່ກັບເຮົາ ເຖິງໃນຂະນະທີ່ເຮົາພໍ້ ຫຼືວ່າປະເຊີນບັນຫາໃດໜຶ່ງທີ່ມັນໜັກໜາສາໂຫດໃນຊີວິດຂອງເຮົາ. ຄົນອື່ນອາດຈະບໍ່ຮູ້, ຄອບຄົວອາດຈະບໍ່ຮູ້, ໝູ່ເພື່ອນອາດຈະບໍ່ຮູ້, ແຕ່ວ່າເຮົາຮູ້ ແລະ ຜູ້ໜຶ່ງທີ່ຮູ້ແມ່ນໃຜ? ພະເຈົ້າຂອງເຮົາ. ເພາະວ່າຫຍັງ? ພະອົງເປັນເຈົ້າຂອງຊີວິດຂອງເຮົາ. ດັ່ງນັ້ນ ບໍ່ມີຈັກຢ່າງໃນຊີວິດຂອງເຮົາທີ່ພະອົງຈະບໍ່ຮູ້. ແມ່ນກະທັ່ງພະຄຳຂອງພະເຈົ້າບອກວ່າ ແມ່ນກະທັ່ງຜົມໃນຫົວເຮົານີ້ນະ ພະອົງຍັງນັບໄວ້, ພະອົງຍັງຮູ້ວ່າມີຈັກເສັ້ນ. ເຮົາເອງນີ້ ເຮົາບອກວ່າເຮົາເປັນເຈົ້າຂອງຜົມເຮົານີ້ນະ ເຮົາຍັງນັບເສັ້ນຜົມເຮົາບໍ່ໄດ້, ເຮົາຍັງບໍ່ຮູ້ວ່າມັນມີຈັກເສັ້ນ ແມ່ນບໍ່ພີ່ນ້ອງ? ດັ່ງນັ້ນ ໃຫ້ພີ່ນ້ອງທີ່ຈະໄວ້ວາງໃຈໃນອົງພະຜູ້ເປັນເຈົ້າ ຜູ້ທີ່ເປັນເຈົ້າຂອງຊີວິດຂອງເຮົາ. ແລະ ອັນທີສອງ ວິທີທີສອງທີ່ກະສັດດາວິດເພິ່ນເຮັດກໍຄື ຕິດພັນຢູ່ໃນການຊົງສະຖິດຂອງອົງພະຜູ້ເປັນເຈົ້າ. ດັ່ງໃນຂໍ້ທີ 4 ທີ 5 ບອກວ່າ ຂ້ານ້ອຍຂໍຈາກອົງພະຜູ້ເປັນເຈົ້າພຽງແຕ່ສິ່ງດຽວ, ແມ່ນສິ່ງດຽວເທົ່ານັ້ນທີ່ຂ້ານ້ອຍຢາກໄດ້, ຄືໃຫ້ຂ້ານ້ອຍຢູ່ໃນພະວິຫານຂອງອົງພະຜູ້ເປັນເຈົ້າຕະຫຼອດໄປ, ເພື່ອຈະເບິ່ງຄວາມງາມຂອງອົງພະຜູ້ເປັນເຈົ້າ ແລະ ເພື່ອຈະພິຈາລະນາຮຽນຮູ້ພະວິຫານຂອງພະອົງ. ໃນຍາມຍາກລຳບາກ, ພະອົງຈະເປັນຮົ່ມໃຫ້ຂ້ານ້ອຍ. ພະອົງຈະຮັກສາຂ້ານ້ອຍໄວ້ຢູ່ໃນພະວິຫານຂອງພະອົງ ແລະ ໃຫ້ຂ້ານ້ອຍຢູ່ເທິງໂງ່ນຫີນສູງຢ່າງປອດໄພ. ນີ້ຄືຖ້ອຍຄຳຂອງພະເຈົ້າທີ່ເປັນພະສັນຍາທີ່ມາເຖິງເຮົາ. ກະສັດດາວິດຮູ້ວ່າ, ກະສັດດາວິດເພິ່ນຮູ້ວ່າ ທີ່ປະທັບຂອງພະເຈົ້ານີ້ມັນແບບ ມັນສຳຄັນສ່ຳໃດ. ພະນິເວດຂອງພະເຈົ້າມັນສຳຄັນ, ເພິ່ນຮູ້ວ່າມັນສຳຄັນ ແລະ ມັນເປັນບ່ອນທີ່ດີທີ່ສຸດສຳລັບຊີວິດຂອງເພິ່ນ. ເພິ່ນຮູ້ວ່າເພິ່ນຄວນຈະໄປຢູ່ໃສ, ໃນບໍລິເວນໃດ. ເພິ່ນຮູ້ວ່າບ່ອນນັ້ນເປັນບ່ອນທີ່ລີ້ໄພທີ່ດີທີ່ສຸດສຳລັບເພິ່ນ. ເພິ່ນເລີຍເຫັນຄວາມສຳຄັນເຖິງພະນິເວດຂອງພະເຈົ້າ, ຄືພະວິຫານຂອງພະເຈົ້າ ຫຼື ທີ່ຊົງສະຖິດຂອງພະເຈົ້າ. ເພາະວ່າອັນນັ້ນ ກະສັດດາວິດນີ້ ເພິ່ນ ຖ້າພີ່ນ້ອງໄດ້ອ່ານພະຄຳຂອງພະເຈົ້າກໍຊິຮູ້ວ່າ ເພິ່ນນີ້ເປັນທັງນັກກະວີ ແຕ່ງເພງ ແມ່ນບໍ່? ເປັນທັງນັກກະເສດ ດູແລຝູງສັດ, ເປັນທັງນັກການທະຫານ ແມ່ນບໍ່? ນັກປົກຄອງ ແລະ ກໍມາເປັນທັງກະສັດອີກ. ເພິ່ນນີ້ແບບ ຄວາມສາມາດຫຼາຍຢ່າງທີ່ພະເຈົ້າໃຫ້ເພິ່ນ. ອາແມນບໍ່ພີ່ນ້ອງ? ຂອບຄຸນພະເຈົ້າ. ແລະ ຂ້ານ້ອຍກໍເຊື່ອວ່າ ຈິງໆ ຂ້ານ້ອຍໄດ້ແບ່ງປັນໄປແລ້ວໃນເດືອນກ່ອນໆ ວ່າຊີວິດເຮົາແຕ່ລະຄົນນີ້ ມັນເປັນໄປບໍ່ໄດ້ດອກທີ່ວ່າເຮົານີ້ແບບບໍ່ມີຫຍັງເລີຍ, ເຮັດຫຍັງບໍ່ເປັນເລີຍໃນຊີວິດເຮົານີ້. ຢ່າງໜ້ອຍມັນຕ້ອງມີສັກໜຶ່ງອັນໜຶ່ງຢ່າງທີ່ພະເຈົ້າໃສ່ເຮົາແຫຼະ, ພຽງແຕ່ວ່າເຮົາຫັ້ນບໍ່ເອົາມັນອອກມາໃຊ້ຊື່. ດັ່ງນັ້ນ ກະສັດດາວິດນີ້ເປັນຕົວຢ່າງທີ່ດີສຳລັບຊີວິດຂອງເຮົາ ບອກວ່າເພິ່ນນີ້ແບບມີຄວາມຮູ້ຄວາມສາມາດຫຼາຍຢ່າງ, ແຕ່ວ່າຂະນະນັ້ນກໍຕາມ ເພິ່ນຍັງຕົກຢູ່ໃນສະຖານະການທີ່ຍາກລຳບາກໃນຊີວິດຂອງເພິ່ນ. ແຕ່ສິ່ງທີ່ເພິ່ນທູນຂໍຕໍ່ພະເຈົ້າແມ່ນຫຍັງ? ເພິ່ນບອກວ່າ ເພິ່ນທູນຂໍຄືຢາກຢູ່ໃນພະນິເວດຂອງພະເຈົ້າ, ຢາກຢູ່ໃນພະວິຫານຂອງພະເຈົ້າ, ແບບຢາກຢູ່ໃນຫັ້ນ. ພີ່ນ້ອງກໍຊິເຂົ້າໃຈງ່າຍຄຳວ່າຢູ່ໃນເນາະ, ຢູ່ໃນແບບຢູ່ທາງໃນ ແບບບໍ່ຢາກອອກມາເລີຍແຫຼະ. ຄວາມຮູ້ສຶກຂອງກະສັດດາວິດຕອນນັ້ນ ຄືເພິ່ນຮູ້ວ່ານັ້ນເປັນທີ່ທີ່ປອດໄພທີ່ສຸດສຳລັບເພິ່ນ ແລະ ເພິ່ນຮັກໃນພະວິຫານຂອງພະເຈົ້າ, ຮັກໃນພະນິເວດຂອງພະເຈົ້າ. ເພິ່ນເຫັນຄວາມສຳຄັນເຫຼົ່ານັ້ນ, ເພິ່ນຈຶ່ງເນັ້ນຢ້ຳ ແລະ ເພິ່ນຈຶ່ງຂໍໃຫ້ເພິ່ນນີ້ໄດ້ຢູ່ໃນພະນິເວດຂອງພະເຈົ້າ. ເພາະວ່າສິ່ງທີ່ເພິ່ນເຫັນຄື ພະເຈົ້າໄດ້ຍົກເພິ່ນຂຶ້ນ. ເມື່ອເພິ່ນມີໃຈຖ່ອມລົງ, ພະເຈົ້າໄດ້ຍົກເພິ່ນຂຶ້ນ ຈາກເດັກນ້ອຍລ້ຽງແກະຄົນໜຶ່ງ. ພີ່ນ້ອງຄິດສະພາບວ່າ ຈາກເດັກນ້ອຍລ້ຽງແກະຄົນໜຶ່ງທີ່ແບບໄປລ້ຽງແກະຢູ່ໄກໆພຸ້ນ, ແຕ່ວ່າພະເຈົ້າກໍຍັງໃຫ້ຜູ້ຮັບໃຊ້ພະເຈົ້ານີ້ນຳໄປເລືອກເອົາ. ອັນນີ້ຄືພະເຈົ້າເຫັນຂ້າງໃນຈິດໃຈຂອງກະສັດດາວິດ ວ່າພະເຈົ້າພະອົງຕ້ອງການຈະໃຊ້ເພິ່ນຈັ່ງໃດ. ດັ່ງນັ້ນ ຈາກເດັກນ້ອຍລ້ຽງແກະຜູ້ໜຶ່ງ ພະເຈົ້າໄດ້ຍົກເພິ່ນຂຶ້ນສູງມາເປັນກະສັດຂອງຊົນຊາດອິດສະຣາເອນ ຍ້ອນເພິ່ນໄດ້ເຊື່ອ ແລະກະໄດ້ຮັກອົງພະຜູ້ເປັນເຈົ້າ. ພະເຈົ້າເຫັນໃນຂ້າງໃນຈິດໃຈຂອງເພິ່ນເນາະ ແລະ ພະເຢຊູຄຣິດ ພະຜູ້ເປັນເຈົ້າທີ່ເຮົາເຊື່ອ, ພະຄຳພະເຈົ້າບອກວ່າ ພະເຈົ້ານີ້ກໍໄດ້ປະທານພະເຢຊູຄຣິດນີ້ມາບັງເກີດຜ່ານທາງເຊື້ອສາຍຂອງກະສັດດາວິດ ແມ່ນບໍ່? ດັ່ງໃນພະຄຳພະເຈົ້າລູກາ, ພີ່ນ້ອງກໍຊິເຫັນຍາມຄຣິສມາດ, ພະຄຳລູກາບົດທີ 1 ຂໍ້ 32 33 ບອກວ່າ ກຸມານນັ້ນຈະເປັນໃຫຍ່ ແລະ ຈະເປັນທີ່ເອີ້ນວ່າບຸດຂອງອົງພະຜູ້ເປັນເຈົ້າອົງສູງສຸດ. ອົງພະຜູ້ເປັນເຈົ້າ ພະເຈົ້າຈະໃຫ້ເພິ່ນນັ່ງເທິງບັນລັງຂອງກະສັດດາວິດ ຜູ້ເປັນບັນພະບຸລຸດຂອງເພິ່ນ ແລະ ເພິ່ນຈະປົກຄອງເຊື້ອສາຍຂອງຢາໂຄບຕະຫຼອດໄປ ແລະ ອານາຈັກຂອງເພິ່ນຈະບໍ່ສິ້ນສຸດເປັນຈັກເທື່ອ. ອາແມນ. ອັນນີ້ກຳລັງເວົ້າເຖິງອົງພະເຢຊູຄຣິດ. ອົງພະເຢຊູຄຣິດ ມາບັງເກີດເພື່ອໄຖ່ມະນຸດທັງຫຼາຍນີ້ ກໍຜ່ານເຊື້ອສາຍຂອງກະສັດດາວິດຜູ້ນີ້ນະ. ດັ່ງນັ້ນກະສັດດາວິດນີ້ເພິ່ນໄວ້ວາງໃຈໃນພະເຈົ້າ, ເພິ່ນໄວ້ວາງໃຈ ແລະ ເພິ່ນຕ້ອງການທີ່ຈະຢູ່ໃນສະຖານນະມັດສະການ ຫຼື ຢູ່ໃນພະນິເວດຂອງພະເຈົ້າ, ຢາກຢູ່ໃກ້ພະເຈົ້າຕະຫຼອດເວລາ. ແລະ ອັນຕໍ່ມາກໍຄືອັນທີສາມ ກໍບອກວ່າ ເພິ່ນເຫັນຄວາມສຳຄັນເຖິງການນະມັດສະການພະເຈົ້າ. ເພິ່ນເຫັນເຖິງການສັນລະເສີນຍ້ອງຍໍນະມັດສະການພະເຈົ້າ. ໃນຂໍ້ທີ 6 ເຖິງ 8 ບອກວ່າ ສະນັ້ນ ຂ້ານ້ອຍຈຶ່ງມີໄຊເໜືອເຫຼົ່າສັດຕູທີ່ພາກັນລ້ອມຂ້ານ້ອຍຢູ່ນັ້ນ. ຂ້ານ້ອຍຈະຖວາຍເຄື່ອງບູຊາໃນພະວິຫານດ້ວຍສຽງໂຫ່ຮ້ອງຍິນດີ ແລະ ທັງຮ້ອງເພງຖວາຍສັນເສີນແດ່ອົງພະຜູ້ເປັນເຈົ້າ. ຂ້າແດ່ອົງພະຜູ້ເປັນເຈົ້າ, ຂ້ານ້ອຍຮ້ອງຫາ, ຂໍຊົງໂຜດຮັບຟັງ, ເມດຕາ ແລະ ຕອບຂ້ານ້ອຍດ້ວຍ. ເມື່ອພະອົງກ່າວວ່າ ຈົ່ງມານະມັດສະການເຮົາ, ຂ້ານ້ອຍຕອບວ່າ ຂ້າແດ່ອົງພະຜູ້ເປັນເຈົ້າ, ຂ້ານ້ອຍຈະມາແທ້. ນີ້ຄືຄຳອະທິຖານ ຫຼືວ່າເປັນບົດກະວີໜຶ່ງຂອງກະສັດດາວິດທີ່ເວົ້າເຖິງອົງພະຜູ້ເປັນເຈົ້າ. ເພາະກະສັດດາວິດເພິ່ນເຫັນວ່າ ການນະມັດສະການອົງພະຜູ້ເປັນເຈົ້ານີ້ ມັນເປັນການປະກາດເຖິງໄຊຊະນະເໜືອສັດຕູທັງຫຼາຍຂອງເພິ່ນໃນເວລານັ້ນ. ຊີວິດເຮົາເອງຄືກັນ, ຖ້າເຮົາເຫັນວ່າການນະມັດສະການອົງພະຜູ້ເປັນເຈົ້ານີ້ເປັນສິ່ງສຳຄັນ, ນັ້ນເຮົາກຳລັງເອີ້ນວ່າປະກາດໄຊຊະນະເໜືອສັດຕູຂອງເຮົາ, ເໜືອບັນຫາໃນຊີວິດຂອງເຮົາ, ເໜືອຄວາມອຸກອັ່ງ, ເໜືອຄວາມກະວົນກະວາຍ, ເໜືອສິ່ງຕ່າງໆທີ່ມັນຊິເຂົ້າມາແບບເຮົາບໍ່ຮູ້ນີ້, ເຮົາກຳລັງປະກາດໄຊຊະນະເໜືອສິ່ງເຫຼົ່ານັ້ນ. ອາແມນ. ເຮົາກຳລັງປະກາດໄຊຊະນະຂອງອົງພະຜູ້ເປັນເຈົ້າ ວ່າມັນນີ້ພ່າຍແພ້ແລ້ວ, ຕັ້ງແຕ່ທີ່ມັນບໍ່ທັນໄດ້ລົງມືຊ້ຳ, ມັນພ່າຍແພ້ແລ້ວ ເມື່ອເຮົາປະກາດພະນາມຂອງພະເຈົ້າ. ໃນພະຄຳ 2 ຂ່າວຄາວ ບົດທີ 20 ຂໍ້ 22 ບອກວ່າ ເມື່ອພວກເຂົາເລີ່ມຕົ້ນຮ້ອງເພງ ແລະ ສັນລະເສີນແລ້ວ, ພະເຈົ້າຢາເວໄດ້ບັນດານໃຫ້ຂ້າເສິກທີ່ມາຮຸກຮານນັ້ນຕື່ນຕົກໃຈ. ອັນນີ້ຂ້ານ້ອຍຍົກມາຂໍ້ໜຶ່ງຊື່, ແຕ່ກໍຊິເຫັນວ່າຫຼັງຈາກນັ້ນນີ້ເຂົາຕົກໃຈ ແລ້ວເຂົາກໍແບບບໍ່ຮູ້ວ່າໃຜເປັນໃຜ ແລະ ຫຼັງຈາກນັ້ນເຂົາກໍເລີຍທຳລາຍກັນເອງ. ໃນພະຄຳຂອງພະເຈົ້າ ຖ້າພີ່ນ້ອງໄດ້ໄປອ່ານ ຊິເຫັນວ່າເມື່ອການນະມັດສະການເກີດຂຶ້ນນີ້ ແມ້ແຕ່ກະທັ່ງສັດຕູຂອງເພິ່ນນີ້ຍັງທຳລາຍກັນເອງ ໂດຍທີ່ເພິ່ນບໍ່ຕ້ອງໄປລົງມືເຮັດເນາະ. ອັນນີ້ເປັນຕົວຢ່າງໜຶ່ງໃນພະຄຳຂອງພະເຈົ້າບອກວ່າ ອັນນີ້ຄືພະລັງແຫ່ງການນະມັດສະການທີ່ກະສັດດາວິດເພິ່ນເຫັນວ່າ ໂອ້ ເປັນສິ່ງທີ່ສຳຄັນຫຼາຍທີ່ຈະຕ້ອງໄດ້ນະມັດສະການພະເຈົ້າ. ແລະ ຂ້ານ້ອຍກໍຢາກອະທິບາຍໃຫ້ພີ່ນ້ອງເຂົ້າໃຈອີກວ່າ ການນະມັດສະການພະເຈົ້ານີ້ບໍ່ແມ່ນພຽງແຕ່ວ່າຮ້ອງເພງຊື່ໆເນາະ. ອັນນີ້ແມ່ນຂ້ານ້ອຍຍົກຕົວຢ່າງໃຫ້ພີ່ນ້ອງຟັງຊື່. ບໍ່ວ່າຊິເປັນການຮ້ອງເພງ, ການພາວະນາອະທິຖານໜູນໃຈດ້ວຍຖ້ອຍຄຳຂອງພະເຈົ້າ, ການຂອບພະຄຸນພະເຈົ້າ, ທຸກຢ່າງຄືການນະມັດສະການພະເຈົ້າທັງໝົດ. ບໍ່ວ່າສ່ວນຕົວ ຫຼື ຢ່າງວັນອາທິດຄືມື້ນີ້ ເຮົາມາຮ່ວມກັນທີ່ຄຣິສຕະຈັກໄຊສະຫວ່າງກໍຕາມ, ເປັນການທີ່ເຮົາໄດ້ເຂົ້າມາຊູໃຈກັນ ດັ່ງທີ່ກະສັດດາວິດເພິ່ນຕ້ອງການທີ່ຈະພົບຄວາມຊູໃຈຈາກພະເຈົ້າຢາເວຫັ້ນ, ທີ່ເພິ່ນຕ້ອງການຈະເຂົ້າສູ່ພະນິເວດຂອງພະເຈົ້າ ເມື່ອເພິ່ນພົບຄວາມຫຍຸ້ງຍາກ. ແລະ ການນະມັດສະການນີ້ ເຮົາເຫັນໃນເຊົ້າວັນນີ້ ຕົວຢ່າງຄຣິສຕະຈັກເຮົາ, ພີ່ນ້ອງເຫັນວ່າເວລາທີ່ເຮົາໄດ້ເປັ່ງສຽງອອກມາ, ເຮົາໄດ້ຍົກມືຂຶ້ນ, ເຮົາໄດ້ໃຊ້ຈິດວິນຍານເຮົາໃນການນະມັດສະການພະເຈົ້ານີ້, ເຮົາຮູ້ສຶກວ່າຈິດວິນຍານເຮົານີ້ແບບເຂັ້ມແຂງແມ່ນບໍ່ພີ່ນ້ອງ? ຮູ້ສຶກວ່າຈິດວິນຍານເຂັ້ມແຂງ, ເຮົາໄດ້ຮັບສັນຕິສຸກທີ່ມາຈາກພະເຈົ້າ ແລະ ເຮົາເຊື່ອວ່າການປ່ຽນແປງໃໝ່ນີ້ຈະເກີດຂຶ້ນທ່າມກາງການນະມັດສະການອົງພະຜູ້ເປັນເຈົ້າ. ອາແມນ. ດັ່ງນັ້ນ ຄຣິສຕະຈັກໄຊສະຫວ່າງເຮົາຈຶ່ງເຫັນຄວາມສຳຄັນໃນສິ່ງນີ້ ຮ່ວມກັບກະສັດດາວິດເຊັ່ນດຽວກັນເນາະ ທີ່ເພິ່ນໄດ້ເຫັນຄວາມສຳຄັນໃນເລື່ອງການນະມັດສະການພະເຈົ້າ. ແລະ ໃນພະຄຳເອເຟໂຊບົດທີ 5 ຂໍ້ 19 ເຖິງ 20 ກໍເວົ້າເຖິງໃຫ້ເຮົາໄດ້ໃຊ້ບົດເພງໃນການນະມັດສະການອົງພະຜູ້ເປັນເຈົ້າ, ໂມທະນາຂອບພະຄຸນພະເຈົ້າ. ແລ້ວກໍຟີລິບປອຍບົດທີ 4 ຂໍ້ 6 ຂໍ້ 7 ກໍເວົ້າເຖິງວ່າ ຢ່າໃຫ້ເຮົານີ້ທຸກຮ້ອນໃຈດ້ວຍສິ່ງໃດເລີຍ, ແຕ່ໃຫ້ເຮົານີ້ທູນເລື່ອງຄວາມປາດຖະໜາທຸກຢ່າງເຮົານີ້ຕໍ່ພະເຈົ້າ ໂດຍການອ້ອນວອນໄຫວ້ວອນທູນຂໍທຸກຢ່າງ, ແລ້ວສັນຕິສຸກທີ່ມາຈາກພະເຈົ້ານີ້ເກີນຄວາມເຂົ້າໃຈຂອງເຮົານີ້ ທີ່ເຮົາບໍ່ເຫັນອະນາຄົດເຮົານີ້ ຊິຮັກສາຈິດໃຈ, ຄຸ້ມຄອງຈິດໃຈຂອງເຮົາ ແລ້ວກະພະເຈົ້າຊິເປັນຜູ້ທີ່ນຳພາຊີວິດຂອງເຮົາໄປ. ໃນຂະນະທີ່ເຮົາບໍ່ເຫັນນັ້ນ, ພະອົງຊິເຍືອງທາງໃຫ້ເຮົາ, ເພາະວ່າພະອົງເປັນແສງສະຫວ່າງ, ດັ່ງທີ່ໃນພະຄຳພະເຈົ້າໄດ້ສັນຍາໄວ້. ແລະ ອັນທີສີ່ ວິທີທີສີ່ທີ່ກະສັດດາວິດເຮັດຄື ເພິ່ນໄດ້ຍຶດໝັ້ນໃນຄວາມເຊື່ອ ແລະກະເອີ້ນວ່າໄວ້ໃຈເຊື່ອໝັ້ນໃນພະສັນຍາຂອງພະເຈົ້າ. ຂ້ານ້ອຍຂໍອ່ານໃນເພງສັນລະເສີນ ໃນບົດທີ 27 ຂໍ້ທີ 9 ເຖິງ 14 ບອກວ່າ ຂໍແຕ່ພະອົງຢ່າປິ່ນໜ້າໜີຈາກຂ້ານ້ອຍເລີຍ. ຂໍຢ່າຄຽດ ແລະ ຢ່າໄລ່ຜູ້ຮັບໃຊ້ຂອງພະອົງໜີໄປ. ພະອົງເຄີຍເປັນຜູ້ຊ່ວຍເຫຼືອເອົາຂ້ານ້ອຍໄວ້ ແລະ ຢ່າຂໍໜີຈາກຂ້ານ້ອຍ ແລະ ຢ່າປະປ່ອຍຂ້ານ້ອຍໄປເລີຍ. ໂອ້ ຂ້າແດ່ພະເຈົ້າ, ພະຜູ້ຊ່ວຍໃຫ້ພົ້ນຂອງຂ້ານ້ອຍ. ພໍ່ແມ່ຂ້ານ້ອຍອາດປະປ່ອຍຂ້ານ້ອຍໄປ, ແຕ່ອົງພະຜູ້ເປັນເຈົ້າຈະຮັກສາຂ້ານ້ອຍໄວ້. ຂ້າແດ່ອົງພະຜູ້ເປັນເຈົ້າ, ຂໍໂຜດສັ່ງສອນສິ່ງທີ່ພະອົງຢາກໃຫ້ຂ້ານ້ອຍກະທຳນັ້ນ. ໂຜດນຳພາໃນທາງທີ່ປອດໄພ, ເພາະຂ້ານ້ອຍມີສັດຕູຫຼາຍ. ຢ່າປ່ອຍຂ້ານ້ອຍໃຫ້ເຫຼົ່າສັດຕູ ຜູ້ທີ່ໂຈມຕີດ້ວຍຄຳຕົວະ ແລະ ການຂົ່ມຂູ່. ຂ້ານ້ອຍໝັ້ນໃຈວ່າຂ້ານ້ອຍຍັງຈະເຫັນພະຄຸນຄວາມດີຂອງພະອົງ, ຂອງອົງພະຜູ້ເປັນເຈົ້າໃນຊີວິດຂອງຂ້ານ້ອຍ. ຈົ່ງໄວ້ວາງໃຈ ແລະ ມີຄວາມເຊື່ອໃນອົງພະຜູ້ເປັນເຈົ້າ. ຈົ່ງເຂັ້ມແຂງ ແລະ ຢ່າໝົດຫວັງໃນພະອົງຈັກເທື່ອ. ນີ້ຄືຖ້ອຍຄຳຂອງພະເຈົ້າທີ່ກະສັດດາວິດເພິ່ນໄດ້ເປັ່ງອອກມາ ໃນຂະນະທີ່ເພິ່ນເອີ້ນວ່າເພິ່ນບໍ່ມີທາງໃດແລ້ວ, ເພິ່ນຈົມຢູ່ກັບການໄລ່ລ່າ, ຢູ່ກັບສັດຕູທີ່ອ້ອມຂ້າງເພິ່ນ. ເພິ່ນບໍ່ຮູ້ວ່າຈະຮ້ອງຫາຄວາມຊ່ວຍເຫຼືອຈາກຜູ້ໃດ, ແຕ່ເພິ່ນໄດ້ຮ້ອງຫາຄວາມຊ່ວຍເຫຼືອນີ້ຈາກພະເຈົ້າ ແລະ ເພິ່ນໝັ້ນໃຈໃນພະສັນຍາຂອງພະເຈົ້າທີ່ໃຫ້ກັບເພິ່ນ, ໃຫ້ກັບຊົນຊາດອິດສະຣາເອນ. ດັ່ງນັ້ນ ສິ່ງທີ່ເພິ່ນໄດ້ກ່າວອອກມານີ້ ມັນບໍ່ໄດ້ໝາຍເຖິງວ່າສິ່ງເຫຼົ່ານີ້ມັນຈະເກີດຂຶ້ນກັບເພິ່ນທັງເບິດ, ແຕ່ວ່າເພິ່ນກຳລັງບັນລະຍາຍເປັນບົດກະວີ ເປັນກາບກອນອອກມາວ່າ ເພິ່ນໄດ້ທວງພະສັນຍາຂອງພະເຈົ້າ ທີ່ເຄີຍເຮັດກັບຊົນຊາດອິດສະຣາເອນຕັ້ງແຕ່ບັນພະບຸລຸດຂອງເພິ່ນ, ຕັ້ງແຕ່ທີ່ໂມເຊໄດ້ນຳອິດສະຣາເອນອອກມາຈາກອີຢິບພຸ້ນ. ອັນນີ້ຄືສິ່ງທີ່ກະສັດດາວິດເພິ່ນໄດ້ເວົ້າເຖິງສິ່ງນີ້. ແລະ ກໍໃນພະຄຳພີເພງສັນລະເສີນບົດທີ 23 ຂໍ້ 5 ເຖິງ 6 ບອກວ່າ ພະອົງໄດ້ຈັດງານລ້ຽງໃຫຍ່ສຳລັບຂ້ານ້ອຍ, ບ່ອນທີ່ສັດຕູທັງໝົດເຫັນຂ້ານ້ອຍໄດ້. ພະອົງຕ້ອນຮັບຂ້ານ້ອຍດັ່ງແຂກຜູ້ສຳຄັນ ແລະ ຈອກຂອງຂ້ານ້ອຍກໍລົ້ນໄຫຼຢູ່. ພະຄຸນຄວາມດີ ແລະ ຄວາມຮັກອັນໝັ້ນຄົງຂອງພະອົງຈະຕິດຕາມຂ້ານ້ອຍຕະຫຼອດວັນ ແລະ ຄືນແຫ່ງຊີວິດຂອງຂ້ານ້ອຍ, ແລະ ຂ້ານ້ອຍຈະຢູ່ໃນພະວິຫານຂອງພະເຈົ້າຢາເວ, ຈະຢູ່ທີ່ນັ້ນຕະຫຼອດໄປເປັນນິດ. ຄຸ້ນໆບໍ່ພີ່ນ້ອງ ຖ້ອຍຄຳນີ້? ພີ່ນ້ອງອາດຈະເຄີຍໄດ້ຟັງເພງນະມັດສະການບໍ່ ຂອງ W501 ທີ່ເວົ້າເຖິງເລື່ອງນີ້? ສິ່ງດຽວເນາະ, ຊື່ເພງວ່າສິ່ງດຽວ, ພີ່ນ້ອງກໍອາດຈະເຄີຍຟັງ. ບັນລະຍາຍມາຈາກຖ້ອຍຄຳຂອງພະເຈົ້າໃນຕອນນີ້ ທີ່ເວົ້າເຖິງວ່າການໂຜດຊ່ອຍຂອງອົງພະຜູ້ເປັນເຈົ້າມາເຖິງຊີວິດຂອງເຂົາ ແລະ ເປັນສິ່ງທີ່ໜູນໃຈເຮົາທັງຫຼາຍ ຈາກທີ່ກະສັດດາວິດເຄີຍປະສົບພົບພໍ້ກັບເລື່ອງນີ້ ແລະ ມື້ນີ້ສິ່ງເຫຼົ່ານີ້ມັນໄດ້ມາເຖິງເຮົາທັງຫຼາຍໃນຄຣິສຕະຈັກໄຊສະຫວ່າງ ແລະ ມັນໜູນໃຈເຮົາວ່າ ຈັ່ງໃດກໍຕາມ ເຮົາອາດຈະພົບກັບບັນຫາ, ພົບກັບອີ່ຫຍັງທີ່ເຮົາແບບບໍ່ຮູ້ວ່າຊິເຮັດແນວໃດຕໍ່ໄປກັບຊີວິດເຮົາ. ເຮົາອາດຈະບໍ່ຮູ້, ເຮົາອາດຈະຕັນທຸກຢ່າງເລີຍ. ແຕ່ວ່າຂ້ານ້ອຍຢາກໜູນໃຈພີ່ນ້ອງວ່າ ຢ່າລືມພີ່ນ້ອງ ວ່າເຮົາມີພະເຈົ້າຜູ້ທີ່ເປັນເຈົ້າຂອງທຸກສິ່ງ, ຜູ້ທີ່ມີສະຕິປັນຍາທີ່ປ່ຽມລົ້ນດ້ວຍສະຕິປັນຍາທີ່ແບບຢູ່ເໜືອທຸກສິ່ງ, ຜູ້ທີ່ເປັນພະເຈົ້າທີ່ຍິ່ງໃຫຍ່ ດັ່ງບົດເພງທີ່ນະມັດສະການໄດ້ຮ້ອງໄປວ່າ ບໍ່ມີໃຜທຽບພະອົງໄດ້ເລີຍ. ເຮົາລືມໄປແລ້ວບໍ່ວ່າເຮົາມີພະເຈົ້າອົງນີ້ທີ່ຢູ່ກັບເຮົາ? ຖ້າວ່າເຮົາຄິດພໍ້ວ່າ ໂອ້ ເຮົາລືມໄປແລ້ວໃດ໋ນີ້, ເຮົາກັບມາຄິດຄືນໃໝ່ແລ້ວ ເຮົາຮຶບ ແລ້ວຕັ້ງໃຈໃໝ່ວ່າ ເຮົາຍັງມີພະເຈົ້າ. ແລະ ຂ້ານ້ອຍເຊື່ອວ່າ ຖ້າເຮົາຄິດໄດ້ແນວນັ້ນແລ້ວ ເຮົາເວົ້າຄືກັບກະສັດດາວິດນີ້ ທູນຂໍຕໍ່ພະເຈົ້າ, ລົມກັບພະເຈົ້າ ແລະ ເຮົາເຊື່ອໝັ້ນໃຈໃນພະສັນຍາຂອງພະເຈົ້າ. ຂ້ານ້ອຍເຊື່ອວ່າພະເຈົ້າພະອົງຊົງຟັງ ແລະ ພະອົງຊິຊົງຕອບຕາມພະສັນຍາຂອງພະອົງ. ອາແມນ. ອາແມນບໍ່? ຂອບຄຸນພະເຈົ້າ. ຂ້ານ້ອຍເຊື່ອວ່າພີ່ນ້ອງຫຼາຍໆທ່ານໃນທີ່ນີ້ກະມາເປັນພະຍານແລ້ວເນາະວ່າ ໄດ້ຮັບການໂຜດຊ່ອຍຈາກອົງພະຜູ້ເປັນເຈົ້າແນວໃດ ແລະ ກໍມີຫຼາຍຄົນທີ່ອາດກຳລັງປະເຊີນບັນຫາຢູ່. ແຕ່ຖ້ອຍຄຳພະເຈົ້າມາເຖິງເຮົາໃນມື້ນີ້ວ່າ ຢ່າໃຫ້ເຮົາລືມວ່າເຮົາມີໃຜໃນຊີວິດຂອງເຮົານະ. ແລະ ຂ້ານ້ອຍຢາກສະຫຼຸບລົງມອງວ່າ ສິ່ງທີ່ເຮົາຊິໄດ້ນຳໄປໃຊ້ໃນຊີວິດຂອງເຮົາ, ຂ້ານ້ອຍສະຫຼຸບມາ, ຂ້ານ້ອຍເວົ້າບັກຫຼາຍໆ ແຕ່ວ່າຊິສະຫຼຸບຍາວໆນີ້ ພີ່ນ້ອງຊິບໍ່ຈື່. ຂ້ານ້ອຍກໍເລີຍຂໍອະນຸຍາດໃຊ້ສູດ ໃຊ້ອາຈານດາວິດ ເພື່ອວ່າຊິໃຫ້ພີ່ນ້ອງແບບໄດ້ຈື່ງ່າຍໆ ໃນສິ່ງທີ່ຂ້ານ້ອຍເວົ້າມາຊະຍາວແລ້ວ, ແຕ່ວ່າຢາກໃຫ້ພີ່ນ້ອງຈື່ງ່າຍໆ. ມີຢູ່ສີ່ຢ່າງທີ່ພີ່ນ້ອງຊິສາມາດນຳໄປໃຊ້. ຂ້ານ້ອຍຂໍອະນຸຍາດໃຫ້ພີ່ນ້ອງເວົ້າຕາມຂ້ານ້ອຍໄດ້ບໍ່? ໜຶ່ງ ເພິ່ງພາໃນພະເຈົ້າ. ສອງ ເຂົ້າເຝົ້າຫາພະອົງ. ເອົາໃໝ່ເດີ ຂ້ານ້ອຍເວົ້າໃໝ່ ຂ້ານ້ອຍເວົ້າໃໝ່. ໜຶ່ງ ເພິ່ງພາໃນພະເຈົ້າ. ສອງ ເຂົ້າເຝົ້າຫາພະອົງ. ສາມ ໝັ້ນຄົງນະມັດສະການ. ສີ່ ຍຶດໝັ້ນຍືນນານໃນຄວາມເຊື່ອ. ເປັນຕາຊິຈື່ງ່າຍເນາະພີ່ນ້ອງເນາະ. ຄັນຊັ້ນ ສີ່ຢ່າງທີ່ກະສັດດາວິດເພິ່ນໄດ້ເຮັດອອກມາແຫຼະ ມາເຖິງເຮົາ. ຂ້ານ້ອຍສະຫຼຸບມາໃຫ້ພີ່ນ້ອງສັ້ນໆ. ຂໍພີ່ນ້ອງພ້ອມກັນອີກເທື່ອໜຶ່ງໄດ້ບໍ່? ຂ້ານ້ອຍຈະເວົ້າເທື່ອໜຶ່ງ ສອງ ສາມ ສີ່ ຂອບຄຸນພະເຈົ້າ ສັນລະເສີນພະເຈົ້າ. ເຮົາຕົບມືສັນລະເສີນພະເຈົ້າພ້ອມກັນ. ຂ້ານ້ອຍບໍ່ຂໍຫຍັງຫຼາຍ ທີ່ເວົ້າມາຫຼາຍໆນີ້ ຖ້າພີ່ນ້ອງຈື່ສີ່ຢ່າງນີ້ ກໍເປັນສິ່ງທີ່ຂອບຄຸນພະເຈົ້າ ແລະ ຂ້ານ້ອຍເຊື່ອວ່າມັນຊິເປັນສິ່ງທີ່ຊູໃຈເຮົາໃນການທີ່ເຮົາຈະຕິດຕາມພະເຈົ້າຮ່ວມກັນ. ບໍ່ວ່າເຮົາຊິໄປໃສ ເຮົາຊິປະເຊີນຫຍັງ ຂ້ານ້ອຍກໍເຊື່ອວ່າສິ່ງເຫຼົ່ານີ້ຈະເປັນສິ່ງທີ່ຊູໃຈເຮົາ ຊູຈິດວິນຍານເຮົາຂຶ້ນ. ຂ້ານ້ອຍຢາກໜູນໃຈສຸດທ້າຍດ້ວຍພະຄຳພະເຈົ້າໃນຟີລິບປອຍບົດ 4 ຂໍ້ 13 ພີ່ນ້ອງຫຼາຍທ່ານທ່ອງໄດ້ ສັ້ນໆ ແມ່ນບໍ່? ເຮົາສາມາດສູ້ກັບທຸກສິ່ງໄດ້ ໂດຍພະອົງຜູ້ຊົງຊູກຳລັງເຮົາ. ອາແມນ. ແລະ ຂ້ານ້ອຍຢາກລົງທ້າຍດ້ວຍພະຄຳຂອງພະເຈົ້າ ພະຄຳເຢເຣມີ ບົດທີ 29 ຂໍ້ 11 ຫຼາຍຄົນທ່ອງໄດ້ ຫຼາຍຄົນໃຊ້ພະຄຳຂໍ້ນີ້ເປັນສິ່ງທີ່ໜູນໃຈ. ພະຄຳເຢເຣມີບົດທີ 29 ຂໍ້ 11 ຂໍພີ່ນ້ອງອ່ານພ້ອມກັນດີບໍ່? ໜຶ່ງ ສອງ ສາມ ເຮົາຜູ້ດຽວເທົ່ານັ້ນທີ່ຮູ້ແຜນການຂອງເຮົາສຳລັບພວກເຈົ້າ. ພະເຈົ້າຢາເວກ່າວວ່າ ຄືແຜນການທີ່ນຳຄວາມຈະເລີນຮຸ່ງເຮືອງມາສູ່ພວກເຈົ້າ ແລະ ບໍ່ແມ່ນນຳຄວາມຈິບຫາຍມາສູ່ພວກເຈົ້າ, ແຕ່ເປັນແຜນການທີ່ນຳຄວາມຫວັງມາສູ່ອະນາຄົດຂອງພວກເຈົ້າ. ອາແມນ. ເຮົາຕົບມືສັນລະເສີນພະເຈົ້າອີກຄັ້ງໜຶ່ງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ. ເຊື່ອວ່າຖ້ອຍຄຳຂອງພະເຈົ້າທີ່ມາເຖິງເຮົານີ້ ຈະເປັນສິ່ງທີ່ໜູນຈິດຊູໃຈພີ່ນ້ອງ, ໂດຍສະເພາະພີ່ນ້ອງໃນຄຣິສຕະຈັກໄຊສະຫວ່າງເຮົາ ທີ່ຈະມີກຳລັງເຫື່ອແຮງ, ກຳລັງກາຍ, ກຳລັງໃຈ ແລະ ກຳລັງໄຟຈິດວິນຍານໃນການທີ່ຈະບົວລະບັດຮັບໃຊ້ອົງພະຜູ້ເປັນເຈົ້າຮ່ວມກັນ. ອາແມນ. ອາແມນ. ຂອບຄຸນພະເຈົ້າ. ຂ້ານ້ອຍຈະອະທິຖານ, ຂໍເຮົາອະທິຖານຮ່ວມກັນ. ພະເຈົ້າບິດາ, ຂອບຄຸນສັນລະເສີນພະອົງ ສຳລັບພະຄຸນຄວາມຮັກອັນຍິ່ງໃຫຍ່ຂອງພະອົງ ພະເຈົ້າບິດາ. ຂອບພະຄຸນພະອົງທີ່ຖ້ອຍຄຳຂອງພະອົງມາເຖິງຊີວິດຂອງພວກລູກທັງຫຼາຍໃນເຊົ້າວັນນີ້. ພວກລູກຮູ້ວ່າຫຼາຍຄັ້ງພວກລູກມີຄວາມອ່ອນແອ ເພາະພວກລູກເປັນມະນຸດ ພະເຈົ້າບິດາ. ພວກລູກປະເຊີນກັບບັນຫາ ກັບສິ່ງຕ່າງໆທີ່ເກີດຂຶ້ນໃນໂລກນີ້ຢ່າງມາກມາຍ. ແຕ່ລະມື້ລະວັນພວກລູກປະເຊີນກັບຫຼາຍສິ່ງຫຼາຍຢ່າງ. ໃນຂະນະດຽວກັນ ພວກລູກກໍຕ້ອງໄດ້ຮັບໃຊ້ພະອົງ, ພວກລູກກໍຕ້ອງໄດ້ເຮັດພາລະກິດຂອງພະອົງ. ພີ່ນ້ອງຫຼາຍໆຄົນໃນທີ່ນີ້ອາດຈະມີບັນຫາສ່ວນຕົວ, ບັນຫາຄອບຄົວ, ບັນຫາຊີວິດ, ການຮຽນ, ການສຶກສາ, ທຸລະກິດ, ການງານ, ທຸກຢ່າງ. ພວກລູກບໍ່ສາມາດຮູ້ບັນຫາທຸກຢ່າງຂອງກັນໄດ້. ແຕ່ພະເຈົ້າພະບິດາ, ພວກລູກເຊື່ອໃນພະສັນຍາຂອງພະອົງ, ພະເຈົ້າ. ພວກລູກເຊື່ອໃນຖ້ອຍຄຳຂອງພະອົງ, ພວກລູກເຊື່ອໃນການຊົງສະຖິດຂອງພະອົງ, ພວກລູກເຊື່ອທີ່ພະອົງໄດ້ຊົງກະທຳກັບກະສັດດາວິດໃນພະຄຳຂອງພະອົງນີ້ ແລະ ພວກລູກເຊື່ອວ່າສິ່ງເຫຼົ່ານີ້ພະອົງຈະຊົງກະທຳກັບລູກຂອງພະອົງໃນຄຣິສຕະຈັກໄຊສະຫວ່າງເຊັ່ນດຽວກັນ, ພະເຈົ້າບິດາ. ພວກລູກເຊື່ອວ່າພະອົງຈະເປັນຜູ້ທີ່ຊູກຳລັງໃຈພວກລູກ, ເພາະພະອົງເປັນພະເຈົ້າທີ່ເປັນແສງສະຫວ່າງທີ່ເຍືອງທາງເຍືອງອະນາຄົດຂອງພວກລູກ. ພະອົງຮູ້ທຸກສິ່ງ ເພາະພະອົງເປັນເຈົ້າຂອງຊີວິດຂອງພວກລູກທັງຫຼາຍ, ພະເຈົ້າບິດາ. ດັ່ງນັ້ນພວກລູກບໍ່ມີສິ່ງໃດເລີຍ, ບໍ່ມີສິ່ງໃດທີ່ຈະມາທຽບ, ບໍ່ມີສິ່ງໃດທີ່ພວກລູກຈະ ພວກລູກຢູ່ທີ່ນີ້, ພະເຈົ້າບິດາ. ພວກລູກຢູ່ທີ່ນີ້ຮ້ອງທູນຕໍ່ພະພັກຂອງພະອົງ, ຂໍການຊົດຊ່ອຍຂອງພະອົງ ຢ່າງທີ່ພະອົງໄດ້ຊົງຊົດຊ່ອຍໄພ່ພົນຂອງພະອົງ, ຜູ້ຮັບໃຊ້ຂອງພະອົງ ໃນພະຄຳຂອງພະອົງນັ້ນ, ຊົດຊ່ອຍພີ່ນ້ອງໃນຄຣິສຕະຈັກໄຊສະຫວ່າງທຸກໆຄົນທີ່ມີປະເຊີນບັນຫາຢູ່, ບໍ່ວ່າພີ່ນ້ອງເຫຼົ່ານັ້ນຈະປະເຊີນບັນຫາໃດກໍຕາມ, ພະອົງຈະເປັນທາງອອກໃຫ້ກັບເຂົາ. ບໍ່ວ່າພວກເຂົາຈະປະເຊີນບັນຫາຊີວິດສ່ວນຕົວ, ບັນຫາຄອບຄົວກໍດີ, ພະອົງເປັນຄຳຕອບໃຫ້ກັບເຂົາ, ພະເຈົ້າບິດາ. ພະອົງເປັນຄຳຕອບໃຫ້ກັບທຸກຄົນ, ພະອົງເປັນທາງອອກໃຫ້ກັບທຸກຄົນ, ເພາະພະອົງຄືພະເຈົ້າ, ພະອົງຄືພະບິດາ, ພະອົງຄືເຢໂຮວາຈີເລ, ພະອົງຄືເປັນພະເຈົ້າຜູ້ທີ່ ຈັດຕຽມທຸກສິ່ງໃນຊີວິດຂອງລູກທັງຫຼາຍ. ພວກລູກຂອບພະຄຸນພະອົງ, ສັນລະເສີນດ້ວຍຄວາມຮັກອັນຍິ່ງໃຫຍ່ຂອງພະອົງ. ພວກລູກປະກາດໄຊຊະນະເໜືອບັນຫາ, ປະກາດໄຊຊະນະເໜືອອຳນາດໃນຄວາມມືດ, ເໜືອສັດຕູຝ່າຍຈິດວິນຍານຂອງພວກລູກທັງຫຼາຍ, ມັນອອກໄປໃນນາມແຫ່ງອົງພະເຢຊູຄຣິສເຈົ້າ. ປະກາດວ່າມັນພ່າຍແພ້ແລ້ວ ດ້ວຍພະນາມອັນຍິ່ງໃຫຍ່, ດ້ວຍລິດທານຸພາບອັນສູງສຸດ, ການຄືນພະຊົນຂອງອົງພະເຢຊູຄຣິສເຈົ້າ. ປະກາດວ່າມັນພ່າຍແພ້ໄປ. ຮາເລລູຢາ. ພວກລູກຈຶ່ງຮັບເອົາພະພອນ, ພະຄຸນນານາປະການ, ຮັບເອົາໄຊຊະນະເໜືອສິ່ງທັງປວງນັ້ນ ໂດຍຜ່ານພະນາມຂອງພະເຢຊູຄຣິສເຈົ້າ ແລະ ອວຍພອນເຊິ່ງກັນແລະກັນໃນພະນາມຂອງອົງພະເຢຊູຄຣິສເຈົ້າ. ອາແມນ ອາແມນ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນ. ເຈົ້າອວຍພອນ.